ວິທະຍາໄລສຸດວິໄລມອບຮັບໃບປະກາສະນີຍະບັດ. ໃນວັນທີ 18 ກຸມພາ 2017 ຢູ່ທີ່ໂຮງແຮມເອລາວັນ ວິທະຍາໄລສຸດວິໄລ ເມືອງປາກເຊ ແຂວງຈຳປາສັກ ໄດ້ຈັດພິທີມອບຮັບໃບປະກາສະນີຍະບັດ ໃຫ້ແກ່ນັກສຶກສາທີ່ຮຽນຈົບຫຼັກສູດສາຂາບໍລິຫານທຸລະກິດການເງິນການທະນາຄານ ໂດຍເປັນກຽດເຂົ້າຮ່ວມ ແລະ ມອບໃບປະກາສະນີຍະບັດຂອງທ່ານ ບຸລິນ ວົງພະຈັນ ຮອງເຈົ້າແຂວງແຂວງຈຳປາສັກ, ທ່ານ ອຸໄທ ສີລາຈັນ ຜູ້ອຳນວຍການວິທະຍາໄລສຸດວິໄລ, ແຂກຖືກເຊີນຈາກພະແນກການອ້ອມຂ້າງແຂວງ, ພະນັກງານ, ຄູອາຈານ, ພໍ່ແມ່ນັກສຶກສາ ແລະ ນັກສຶກສາເຂົ້າຮ່ວມຢ່າງພ້ອມພຽງ. ສະເພາະນັກສຶກສາທີ່ສຳເລັດການສຶກສາຕາມຫຼັກສູດອະນຸປະລິນຍາ ແລະ ປະລິນຍາຕີ ປີ 2015-2016 ສາຂາບໍລິຫານທຸລະກິດການເງິນການທະນາຄານ ມີດັ່ງນີ້: ອະນຸປະລິນຍາຈຳນວນ 30 ຄົນ, ຍິງ 19 ຄົນ, ປະລິນຍາຕີຈຳນວນ 164 ຄົນ, ຍິງ 84 ຄົນ. ນອກຈາກນີ້ຍັງໄດ້ມອບໃບຍ້ອງຍໍໃຫ້ແກ່ຄູອາຈານທີ່ສອນດີສອນເກັ່ງ ແລະ ມອບໃຫ້ນັກສຶກສາທີ່ມີຜົນການຮຽນດີເດັ່ນ ຄະແນນສະເລ່ຍສະສົມ 3.50 ຂຶ້ນໄປ. ພາຍຫຼັງມອບໃບປະກາສະນີຍະບັດສຳເລັດແລ້ວ, ກໍໄດ້ຮັບຟັງການໂອ້ລົມຂອງທ່ານຮອງເຈົ້າແຂວງຈຳປາສັກ, ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະນຳໃນວິທະຍາໄລສຸດວິໄລ ຕ້ອງໄດ້ເອົາໃຈໃສ່ໃນການຊີ້ນຳນຳພາສ້າງສະຖາບັນແຫ່ງນີ້ ໃຫ້ກາຍເປັນສະຖາບັນສ້າງບຸກຄະລາກອນທີ່ມີຄຸນນະພາບເພື່ອອອກຮັບໃຊ້ສັງຄົມ, ສ້າງວິຊາການໃຫ້ມີຄວາມຮູ້ຄວາມສາມາດເພື່ອສະໜອງຕອບເຂົ້າໃນທຸກວຽກງານທີ່ຮຽກຮ້ອງຕ້ອງການ, ສ້າງບຸກຄະລາກອນໄປຕາມສາມລັກສະນະຫ້າຫຼັກມູນທີ່ກະຊວງສຶກສາທິການກຳນົດໄວ້. ຄຽງຄູ່ກັນນີ້ກໍຮຽກຮ້ອງໃຫ້ຜູ້ບໍລິຫານການສຶກສາທຸກຂັ້ນ ຈົ່ງໄດ້ເອົາໃຈໃສ່ເຮັດໃຫ້ວຽກງານການສຶກສາພົ້ນເດັ່ນຂຶ້ນໃນເວທີສາກົນ ແລະ ເອົາໃຈໃສ່ຕີຖອຍປາກົດການຫຍໍ້ທໍ້ໃນວຽກງານການສຶກສາກິລາ ເພື່ອພ້ອມກັນພັດທະນາກ້າວໜ້າບໍ່ຢຸດຢັ້ງ, ສ້າງຄົນໃຫ້ກາຍເປັນຄົນ ເປັນອຸດສາຫະກຳ ແລະ ທັນສະໄໝ. ຄຽງຄູ່ກັນນີ້ກໍສຶກສາຄົນໃຫ້ກາຍເປັນຄົນທີ່ມີນ້ຳໃຈຮັກເຊື້ອແພງຊາດ, ຮັກລະບອບໃໝ່, ພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ຄວາມດ້ອຍພັດທະນາໃຫ້ໄດ້ຢ່າງເປັນຮູບປະທຳ.